ເອົາ ສະບາຍດີ ສະບາຍດີ. ເອົາ ເວົ້າສູ່ຟັງແດ່ ຊື່ແນວເລີ ຊື່ເຈົ້າຫາ? ຊື່ຂ້ອຍນາງສົມ. ນາງສົມ. ຢູ່ບ້ານກະລາງເໜືອ. ບ້ານກະລາງເໜືອ. ເຮືອນເລກທີ 98 ບໍ່ ຫຼື 89 ນີ້ແຫຼະ ລືມແລ້ວ. ເບິ່ງກີ້ໜຶ່ງນີ້ ພໍ່ແມ່ພີ່ນ້ອງ ເຮັດແລ້ວໄປຊື້ເຂົ້າບໍ່? ໂດຍ. ໂອ້ ຫາເງິນຊື້ເຂົ້າ ສະແດງວ່າ. ໂອ້ ແຕ່ລະມື້ນີ້ເພິ່ນຫາເງິນແບບໃດ ຊື້ເຂົ້ານີ້ ເວົ້າສູ່ຟັງແດ່. ອັນບໍ່ໄດ້ຝົນຕົກກະຫາຂຸດຈິລໍ. ໂອ້ ຫາຂຸດຈິລໍ. ໂດຍ. ແຕ່ລະມື້ນີ້ໄດ້ຈັກພັນນ້ອງ? ເທື່ອກະ 20 30 ພັນ. 20 30 ພັນ ແລ້ວກະໂຮມໄວ້. ໂດຍ. ອໍ ໄປຊື້ເຂົ້າແມ່ນບໍ່? ໂດຍ. ຈັກປີແລ້ວໂຕນີ້? 15 ປີ. ໂອ້ 15 ປີ ມີແມ່ນສ່ຳກັນກັບອັນນ້ອງລິຜູ້ມີຈັກນີ້ ສ່ຳກັນບໍ່? ໂອ້ ສ່ຳກັນກັບນ້ອງລິບໍ່ໄດ້ ພໍ່ແມ່ພີ່ນ້ອງ. ຊື່ນັ້ນເລີຍກໍ ຊື່ຕຸກ ສາວຕຸກຕາ. ເອົາ ໂອ້ຍ ໄປບອກງົວເຂົາກິນເຂົ້າຈົນໝົດສອງໄຫ. ແນ່ ເຮັດແລ້ວຊິໄດ້ເກວສະບາດນີ້. ເອົາ ໂອ້ຍ ເຂົາພັດກິນເຂົ້າສຸກແດ່ ກິນເຂົ້າຫາຖົມອອກແດ່. ນັ້ນ ເຂົ້າ ໝົດສອງໄຫເລີຍມື້ນີ້. ໝົດສອງໄຫ. ຄັນເຂົ້າງາມ ຄັນເຂົ້າງາມກໍຊິປະມານ 10 ປາຍສອບ ກໍບໍ່ໄດ້ ຫ້າຫົກສອບເທົ່ານັ້ນແຫຼະ. ອໍ ໂພໄດ້ໄປເສີ ໂພເຈົ້າ ລາວເສແລ້ວ. ເສແລ້ວ. ເສແລ້ວ. ເພິ່ນເສໄປເສີນະ? ໂອ້ຍ ລາວເສແຕ່ຫວ່າງເດືອນ 9 ອໍ ເດືອນ 9 ເດືອນ 8. ອໍ ເພິ່ນຕາຍແລ້ວ ເວົ້າງ່າຍເນາະ. ເພິ່ນຕາຍແລ້ວ ແມ່ນວ່າເພິ່ນເຮ ເພິ່ນເສເດ້ ພໍ່ແມ່ພີ່ນ້ອງ. ເພິ່ນຕາຍແລ້ວ. ໂອ້ຍ ເຢັນໜາວຂະໜາດເນາະ ແມ່ປ້າເນາະ. ເພິ່ນຫາກະແຂ່ງພົນມາກີ້ໜຶ່ງນີ້ ກໍມາຖ່າຍຄລິບເອົາເພິ່ນເລີຍໄດ໋ນີ້ ພໍ່ແມ່ພີ່ນ້ອງ. ອໍ ເສີເບິ່ງ ເບິ່ງ ເບິ່ງ ມີໄດ້ໂຕະ ມີໄດ້ອຳໄດ໋ ອັນນີ້ ພໍ່ແມ່ພີ່ນ້ອງເອີຍ. ນີ້ຍັງປະມານຢູ່ສາມສີ່ ຍັງປະມານຢູ່ສາມຖ້ວຍເນາະ. ປະມານຢູ່ສາມຖ້ວຍ. ເຮັດແລ້ວຊິກິນກຸ້ມສອງສາມມື້ຢູ່ບໍ່ອັນນີ້? ແຕ່ວ່າເຂົ້າຕອນຊິກິນມື້ແລງນີ້ແຫຼະ ໂຕນີ້ ບໍ່ມີ. ເບິ່ງໄຂໃຫ້ເບິ່ງເບິ່ງດູຫັ້ນ. ບໍ່ມີມື້ແລງຫັ້ນ. ນັ້ນ ໝົດເກັ່ງບໍ່ລ່ອນແລ້ວ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ມາເຮືອນແມ່ເຖົ້າສວດເນາະ. ແມ່ເຖົ້າສວດເພິ່ນກະຜົວຕາຍປະ ພໍ່ແມ່ພີ່ນ້ອງ ຢູ່ບ້ານກະລາງເໜືອ ໜ່ວຍທີ 7 ເຮືອນເລກທີ 98 ເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ຕາມມີຄົນແນະນຳມາເນາະ ກະເພິ່ນກະຢູ່ ເຫັນແຕ່ລູກສາວເພິ່ນເນາະ ລູກສາວເພິ່ນກຳລັງດັງໄຟໄວ້ເນາະ. ໂດຍ. ດັງໄຟຊິເອັດເພິ່ນເລີຍເນາະ. ອັນນີ້ໜຶ້ງເຂົ້າບໍ່? ບໍ່. ອໍ ດັງໄຟເຮັດເພິ່ນເລີຍຊະ. ເອົາມ້ຽນ. ອໍ ດັງໄຟໄວ້ເນາະ. ຍາມຄ່ຳເລີຍດັງໄຟໄວ້. ຢູ່ເຮືອນນີ້ມີໄຟຟ້າຢູ່ບໍ່? ມີ. ໂອ້ ມີໄຟຟ້າ. ອໍ ເພິ່ນອັນເນັ່ງມາແຕ່ເຮືອນພີ່ນ້ອງພຸ້ນເນາະ. ພໍໄດ້ອັນສາກຟືນສາກໄຟ. ຈັກປີແລ້ວໂຕນີ້? 15 ປີ. ໂອ້ 15 ປີ ມີແມ່ນສ່ຳກັນກັບອັນນ້ອງລິຜູ້ມີຈັກນີ້ ສ່ຳກັນບໍ່? ໂອ້ ສ່ຳກັນກັບນ້ອງລິບໍ່ໄດ້ ພໍ່ແມ່ພີ່ນ້ອງ. ສາວລິ ສາວລອຍ ສ່ຳກັນເນາະ. ມີແມ່ນເຫັນລຸ້ນດຽວກັນມີຈັກ ລຸ້ນອັນນັ້ນບໍ່? ລຸ້ນສາວພອນພຸ້ນບໍ່? ສາວພອນວິໄລ ເພິ່ນວ່າ ຊື່ນັ້ນເລີຍກໍ ຊື່ຕຸກ ສາວຕຸກຕາ ສາວຕຸກຕາ ອັນນ່າ ຊົນເຜົ່າບຣູ ພໍ່ແມ່ພີ່ນ້ອງເນາະ. ໂອ້ ອ້າຍຊິມາຖາມ ເຂົ້ານ້ຳຊ້ຳປາໄດ້ຫຍັງຢູ່ບໍ່ຢູ່ເຮືອນນີ້? ໝົດແລ້ວ. ໝົດແລ້ວ. ໂອ້ ມີກຸ້ມຊ້ຳເນາະ. ແຕ່ລະປີໄດ້ລອຍເຮັດນານີ້ ອັນ ໄດ້ຈັກສອບແຕ່ລະປີ? ເທື່ອກະ 10 ສອບ. ໂອ້ 10 ສອບ ພໍ່ແມ່ພີ່ນ້ອງ ເພາະວ່າອັນ ບໍ່ມີຜູ້ເຮັດເນາະ. ໂດຍ. ພໍ່ເພິ່ນກະໂສຫຼາຍປີ ພໍ່ແມ່ພີ່ນ້ອງ ຂໍອະນຸຍາດເວົ້າສູ່ຟັງອັນນີ້ ເພິ່ນກະຕ້ອງອາໄສຢູ່ກັບແມ່ ແລ້ວກະອ້າຍບໍ່ຜູ້ໜຶ່ງຫະ? ໂດຍ. ຜູ້ໜຶ່ງກະອ້າຍເພິ່ນ ພໍ່ແມ່ພີ່ນ້ອງ ອ້າຍເພິ່ນກະຊິສ່ຳກັນນີ້ແຫຼະເນາະ ລື່ນກັນປີສອງປີ 15 ນ້ອງຕຸກນີ້ 15 ອ້າຍເພິ່ນກະຊິປະມານ 16 17 ປະມານນີ້ເນາະ ແຕ່ອ້າຍເພິ່ນອອກນາຍັງບໍ່ທັນມາ. ນ້ອງຕຸກນີ້ແຫຼະດັງໄຟຖ້າແມ່ເນາະ ເພາະວ່າອາກາດມັນເຢັນ. ເດ້ໆ ໂອ້ ເຂົ້ານ້ຳຊ້ຳປາໝົດແລ້ວ ໄປເຮັດແນວໃດຊະ ຊິໄດ້ກິນເຂົ້າກິນນ້ຳບັດນີ້? ຍັງບໍ່ໄດ້ກ່ຽວເຂົ້າ. ໂອ້ ຍັງບໍ່ໄດ້ກ່ຽວເຂົ້າຊ້ຳ. ໂດຍ. ເອົາ ເຮັດແລ້ວໄປຊື້ເຂົ້າບໍ່? ໂດຍ. ໂອ້ ຫາເງິນຊື້ເຂົ້າ ສະແດງວ່າ. ໂອ້ ແຕ່ລະມື້ນີ້ເພິ່ນຫາເງິນແບບໃດ ຊື້ເຂົ້ານີ້ ເວົ້າສູ່ຟັງແດ່. ຄັນບໍ່ ບໍ່ໄດ້ຝົນຕົກກະຫາຂຸດຈິລໍ. ໂອ້ ຫາຂຸດຈິລໍ. ໂດຍ. ແຕ່ລະມື້ນີ້ໄດ້ຈັກພັນນ້ອງ? ເທື່ອກະ 20 30 ພັນ. 20 30 ພັນ ແລ້ວກະໂຮມໄວ້. ໂດຍ. ອໍ ໄປຊື້ເຂົ້າແມ່ນບໍ່? ໂດຍ. ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະ ນ້ອງເພິ່ນວ່າຫາເງິນມື້ລະ 10 ມື້ລະ 20 ຖ້າຝົນບໍ່ຕົກ ອັນນີ້ຝົນຕົກຫົກມື້ເຈັດມື້ແລ້ວນີ້ຫັ້ນ ເຮັດແນວໃດຊິມີເງິນມີຄຳໄປຊື້ເຂົ້າຊື້ນ້ຳບັດນີ້? ຖ້າຝົນຕົກແບບນີ້ເດ້ ຖ້ານ້ອງເຮັດແລ້ວຊິມີເງິນໄປຊື້ເຂົ້າບັດນີ້? ບໍ່ໄດ້ມີ. ບໍ່ໄດ້ມີ. ໂດຍ. ອໍ ພີ່ນ້ອງ ເປັນຕາສົງສານແທ້ ພໍ່ແມ່ພີ່ນ້ອງ ຄືວ່າຈັ່ງຊັ້ນເນາະ ຊິໄດ້ກິນເຂົ້າກິນນ້ຳຢູ່ບໍ່ແບບນີ້? ຝົນກະຕົກຄູ່ມື້ ເຂົ້ານ້ຳຊ້ຳປາກະບໍ່ມີ ເຂົ້າຢູ່ນາກະສຸກແລ້ວບໍ່ຊະ? ສຸກແລ້ວ. ອໍ ສຸກແລ້ວ ຝົນຕົກກະກ່ຽວບໍ່ໄດ້ເນາະ. ໂດຍ. ຝົນຕົກກະກ່ຽວບໍ່ໄດ້ ພໍ່ແມ່ພີ່ນ້ອງ. ສາວຕຸກຕານີ້ກະເປັນຄົນບ້ານປ່າເດ້ ແມ່ເພິ່ນມາແຫຼະ. ແມ່ປ້າ ມາພີ້ຊິຖາມນີ້ ໄດ້ຍິນຂ່າວວ່າເຂົ້ານ້ຳຊ້ຳປາໝົດບໍ່? ພີ້ໆໆ ເຈົ້າມາຢູ່ຄືລູກສາວເຈົ້າພີ້. ໂອ້ຍ ໄປບອກງົວເຂົາກິນເຂົ້າຈົນໝົດສອງໄຫ. ແນ່ ເຮັດແລ້ວຊິໄດ້ເກວຊະບາດນີ້. ໂອ້ຍ ເຂົາພັດກິນເຂົ້າສຸກແດ່ ກິນເຂົ້າຫາຖົມອອກແດ່. ນັ້ນ ເຂົ້າ ສອງໄຫເລີຍມື້ນີ້. ໝົດສອງໄຫ. ແລ້ວເຂົາວ່າແນວໃດຊະ? ເບິ່ງຫັ້ນ ຄືບໍ່ແມ່ນງົວແມ່ຮັກ ງົວຂາວຫັ້ນມັນບໍ່ມີ. ອໍ ອັນນີ້ງົວຂາວໂຕໜຶ່ງ. ງົວຂາວໂຕໜຶ່ງ. ແມ່ນ ມີແມ່ນງົວໄທເຮົາບໍ່ຊະ? ງົວແມ່ເກີງຈັກ. ອໍ ຢ້ານງົວແມ່ເກີງ ມື້ອື່ນຂ້ອຍຊິໄປເບິ່ງ. ເອີໆໆ ຮັກເຂົາໄລ່ໜຶ່ງໜ້ອຍ ໄລ່ໄປທາງພີ້. ອໍ ຄັນງົວຊຸມເຮົາເດ້ມັນຂຶ້ນນີ້ເລີຍ. ເອີ ງົວມາຈະເອົາຫັ້ນຂຶ້ນແລ້ວ ຂ້ອຍໄລ່ຂຶ້ນ. ອໍ ໄລ່ຂຶ້ນ ຂຶ້ນແລ້ວ. ເອີໆໆ ຍັງແຕ່ ຍັງແຕ່ງົວແມ່. ເມື່ອວານນີ້ຄ່ຳຊ່ຳນີ້ມັນກິນ. ອໍ ເຊົ້ານີ້ປະມານເຂົາປ່ອຍງົວຊ່ຳນີ້ ບັກອັນນີ້ມັນອອກບໍ່ທັນແລ້ວມັນກິນກ່ອນ. ອໍ ວ້າໂທ້ ຂ້ອຍເສຍດາຍເຂົາ. ໂອ້ຍ ເຮັດແນວໃດຊິໄດ້ກ່ຽວເຂົ້າກ່ຽວນ້ຳບາດນີ້. ເຂົ້ານ້ຳຊ້ຳປາໄດ້ໝົດແລ້ວເຈົ້າກະ. ໝົດສຸກໝົດແລ້ວດຽວນີ້. ເຂົ້າຢູ່ນາກະສຸກ. ເອີ ເຂົ້າຊິກິນນີ້ເດ້. ບໍ່ມີ. ຊິກິນມື້ແລງນີ້ເດ້. ບໍ່ມີ. ນີ້ ເຮັດແນວໃດບາດນີ້? ບໍ່ມີເຂົ້າມາແລງນີ້ ບໍ່ມີຈັກເມັດເລີຍ. ຂະໜາດແມ່ເຖົ້າເພິ່ນບໍ່ມີເຂົ້າຊິກິນ ເພິ່ນຍັງຍິ້ມໄດ້ ພໍ່ແມ່ພີ່ນ້ອງ. ບໍ່ມີເຂົ້າພໍເມັດມື້ນີ້ກະ. ຢູ່ກັນຈັກຄົນຢູ່ເຮືອນນີ້ຫະ? ສາມແມ່ລູກນີ້ແຫຼະ. ສາມແມ່ລູກ. ອັນນັ້ນຢູ່. ລູກຜູ້ຊາຍນະໄປເຝົ້າເຂົ້າຢູ່ນາ. ເອີ ໄປເຝົ້າ ຂ້ອຍກໍອອກໄປນຳມື້ນີ້. ໂອ້ ອອກໄປເຮັດຫົວຫັ້ນບ່ອນງົວບຸ. ຫາກະເຂົ້າມາເນາະ. ເອີ ຫາກະເຂົ້າມາ. ນາເຈົ້ານະຈັກໄຮ່ແມ່ປ້າ? ນາຫັ້ນໄດ້ຫຼາຍນາ ໄດ້ດອກ 10 ໄຮ່ເທົ່ານັ້ນແຫຼະ. ອໍ ນາ 10 ໄຮ່ ຄັນຊິໄດ້ເຂົ້າກໍປະມານ 10 ປາຍສອບເນາະ. ເອີ ເທົ່ານັ້ນແຫຼະ. ຄັນເຂົ້າງາມ ຄັນເຂົ້າງາມກໍຊິປະມານ 10 ປາຍສອບ. ຄັນເຂົ້າບໍ່ງາມກໍບໍ່ໄດ້ ຫ້າຫົກສອບເທົ່ານັ້ນແຫຼະ. ອໍ ໂພໄດ້ໄປເສີຊະ? ໂພເຈົ້າ ລາວເສແລ້ວ. ເສແລ້ວ. ເສແລ້ວ. ເພິ່ນເສໄປເສີນະ? ໂອ້ຍ ລາວເສແຕ່ຫວ່າງເດືອນ 9 ເດືອນ 9 ເດືອນ 8. ອໍ ເພິ່ນຕາຍແລ້ວ ເວົ້າງ່າຍເນາະ. ເອີ ເພິ່ນຕາຍແລ້ວ ແມ່ນວ່າເພິ່ນເຮ ເພິ່ນເສເດ້ ພໍ່ແມ່ພີ່ນ້ອງ. ເພິ່ນຕາຍແລ້ວ. ເອີໆ ຂ້ອຍກໍເຂົ້າໃຈວ່າເພິ່ນເສໄປເສີ ວ່າຊັ້ນ ເລີຍຖາມ. ເພິ່ນເສ ເພິ່ນເສຕັ້ງແຕ່ເດືອນ 8 ເດືອນ 9 ພໍ່ແມ່ພີ່ນ້ອງ. ກໍເລີຍ ເຂົ້ານ້ຳຊ້ຳປານີ້ໝົດຕັ້ງແຕ່ພຸ້ນບໍ່ມາ? ຍັງບໍ່ໄດ້ໝົດ. ຕອນນັ້ນໃດ໋? ຕອນນັ້ນໝົດຫວ່າງເດືອນ 9 ກັບເດືອນ 10 ນີ້. ເດືອນ 9 ເດືອນ 10 ດຽວນີ້ກໍເດືອນ 10 ເດືອນ 10 ຄືຊິຮອດເດືອນ 11 ແລ້ວເນາະ. ເຂົ້ານ້ຳຊ້ຳປາເພິ່ນກໍໝົດ ພໍ່ແມ່ພີ່ນ້ອງ. ບໍ່ມີ. ແມ່ນບໍ່ ຜູ້ນັ້ນບໍ່ລູກຊາຍ? ແມ່ນແຫຼະ. ໂອ້ ຜູ້ນັ້ນລູກຊາຍເພິ່ນເດີ ເພິ່ນຫາກໍມາແຕ່ນາ. ເອີ ເອົາ ສະບາຍດີກ່ອນ ລືມໄດ້ເດ້ຫັ້ນ. ສະບາຍດີ FC. ເອົາ ດຽວຊິໃຫ້ແມ່ປ້າເພິ່ນສະບາຍດີກ່ອນ. ເອົາ ສະບາຍດີ. ເອີ ເອົາ ເວົ້າສູ່ຟັງແດ່ ຊື່ແນວເລີ ຊື່ເຈົ້າຫາ? ຊື່ຂ້ອຍນາງສົມ. ນາງສົມ. ຢູ່ບ້ານກະລາງເໜືອ. ບ້ານກະລາງເໜືອ. ເອີ ເຮືອນເລກທີ 98 ບໍ່ ຫຼື 89 ນີ້ແຫຼະ ລືມແດ່. ເບິ່ງກີ້ໜຶ່ງນີ້ ພໍ່ແມ່ພີ່ນ້ອງ ເພິ່ນກະສູ້ຊີວິດກັບລູກສາມຄົນຢູ່ໃນເຮືອນນີ້ເນາະ. ແມ່ນ. ຢູ່ເຮືອນນຳກັນສາມຄົນ ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ແມ່ນ. ໂອ້ ແນ່ ອັນເຂົ້ານ້ຳຊ້ຳປາເຈົ້າເຮັດແນວເລີ ສາມແມ່ປ້າ? ມັນໝົດແລ້ວເດ້. ມັນໝົດແລ້ວກໍຢູ່ແຫຼະ. ບໍ່ມີ ແລ້ວກໍຢູ່ກິນຍັງເຂົ້າເຈົ້າສອງຖ້ວຍນະ ຍັງເຂົ້າເຈົ້າສອງຖ້ວຍ ນີ້ຊິພາລູກກິນໄດ້ຈັກມື້ຊະ ເຂົ້າເຈົ້າສອງຖ້ວຍນີ້? ມັນບໍ່ໄດ້ເຫິງແຫຼະ ສອງມື້ສາມມື້ນີ້ກໍໝົດ. ຮອດບໍ່ສາມມື້? ກິນຕອນເຊົ້າຕອນແລງ ມັນ ຕອນເຊົ້າ ບໍ່ຮອດນະ ເຈົ້າກິນຕອນເຊົ້າແລ້ວ ກິນຕອນເພນແລ້ວ ຕອນແລງແລ້ວ ຕອນເຊົ້າແຫຼະ ຄັນແບບນີ້ເນາະ ຕອນເຊົ້າຕອນແລງອີກ ກໍບໍ່ໄດ້ອີກ ນີ້ເຮັດຈັ່ງໃດຊະ ເຂົ້ານ້ຳຊ້ຳປາກໍໝົດ ເພິ່ນວ່າ ສອງເທື່ອສາມເທື່ອຫຸງໝົດ. ອໍ ອັນເຈົ້າກິນເຂົ້າຫຸງເອົາບໍ່? ຫຸງ. ອໍ ຢ່າວ່າໜຶ້ງເອົາ ບໍ່ໄດ້ໜຶ້ງ ບໍ່ໄດ້ໜຶ້ງແລ້ວເຂົ້າເຈົ້າ. ອໍ ເພິ່ນມີເຂົ້າເຈົ້າ ເຂົ້າ ມື້ວານນີ້ໄປເຮືອນແມ່ປ້າແມ່ຕອງ ໄດ້ດອກຄາບໜຶ່ງ ລາວກໍບໍ່ມີຫັ້ນເດ້. ອໍ ລາວກໍເອົາໃຫ້ເນາະ ໄປຢືມເງິນລາວຫັ້ນ. ບໍ່ມີເງິນປະກັນໄພວານນີ້. ອໍ ເຂົາຖາມຫັ້ນສອງເທື່ອ. ອໍ ເຂົາຄ່ອຍໄປຢືມ ລາວໃຫ້ແສນໜຶ່ງ. ນີ້ໄດ້ເສປະກັນໄພອີກບໍ່ ເຈົ້າກໍໄດ້? ເສແຫຼະ. ໂອ້ ໄດ້ເຂົ້າປະກັນໄພເນາະ 50 ພັນ. ຄົນຕາຍຜູ້ໜຶ່ງ ເຂົາໃຫ້ເສຍຄອບຄົວໜຶ່ງ 50 ພັນ. ອໍ 50 ພັນ. ກະປະກັນໄພແດ່ ໝູ່ບຸນແດ່. ຜູກແຂນແດ່. ກະກິນທານແດ່. ນີ້ ໝົດ 50 ອັນ ແສນກີບຫັ້ນ ແສນກີບ ບ່ອນລະ 10 ບ່ອນລະ 20 ເນາະ. ໂອ້ຍ ບັດເຂົາຢາກຊື້ເຂົ້າອີກ ບໍ່ມີຈັກເມັດເລີຍແລ້ວ ເຂົ້າຊິກິນກໍບໍ່ມີອີກບາດນີ້. ອ້າວ ພໍ່ແມ່ພີ່ນ້ອງ ເພິ່ນກໍເຂົ້ານ້ຳຊ້ຳປາກໍບໍ່ມີເນາະ ຊິຢູ່ຊິກິນພາລູກພາເຕົ້າ. ມື້ແລງນີ້ມີເພິ່ນເລີກິນບໍ່? ຫ້ອງຢູ່ຫ້ອງກິນ. ອໍ ມີແຕ່ເຂົ້າ. ຢ່າວ່າມີປູປານານ້ຳ ບໍ່ມີ. ອໍ ບໍ່ໄດ້ຫາຫຍັງ. ມັນຝົນຕົກເນາະ ຝົນຕົກ ລູກກໍບໍ່ໄດ້ຫາຫຍັງ ຂ້ອຍເມົາແຕ່ເຮັດຫົວ. ອໍ ໝົດມື້ບໍ່ໄດ້ກິນເຂົ້າເທົ່າຄ່ຳນີ້. ບໍ່ໄດ້ກິນເຂົ້າ ດຽວນີ້ກໍ ຈົ່ງໄວ້ໃຫ້ລູກກິນ ຈົ່ງໄວ້ໃຫ້ລູກກິນເສຍເນາະ. ແມ່ນີ້ອົດເອົາກະຢ່າມັນ. ຈັ່ງນ້ອຍແຫຼະ. ຕອນແລງນີ້ ກິນໝົດແລ້ວເຂົ້າຫຸງເຊົ້ານີ້. ອໍ ແລ້ວກໍຊິໄດ້ຫຸງໃໝ່. ພາໄປເບິ່ງໄດ້ຢູ່ບໍ່ ເຂົ້ານ້ຳຊ້ຳປາເຈົ້າ? ຍັງຫຼາຍບໍ່ ຍັງນ້ອຍ? ເຂົ້າທີ່ຍັງມີທັນໄດ້ໜຶ້ງ ມີທັນໄດ້ຫຸງຫັ້ນນະ. ຍັງນ້ອຍ. ຈັກໜ້ອຍໃຫ້ເຈົ້າພາຂຶ້ນໄປເບິ່ງທາງເທິງເດີ. ເພາະວ່າມື້ນີ້ເຮົາກໍກາຍມາເຫັນແມ່ປ້າ ເຫັນ ທຳອິດເຫັນສາວຕຸກຕາເພິ່ນນີ້ ເພິ່ນຢູ່ຜູ້ດຽວ. ກໍເລີຍວ່າຖາມເພິ່ນແລ້ວ ເພິ່ນວ່າແມ່ໄປບອກງົວກິນເຂົ້າວ່າຊັ້ນ. ງົວກິນເຂົ້າເພິ່ນຢູ່ນາ ພໍ່ແມ່ພີ່ນ້ອງ. ເຂົ້າກໍຊິສຸກແລ້ວ ພັດງົວມາກິນນີ້ເນາະ. ເນາະ ໂອ້ຍ ມັນກໍ ໝົດ ໃຈເຮົາກໍຕົກວາບໂລດແຫຼະ. ໂອ້ ເຂົ້າໄປແຮງອຶດເຂົ້າອີກ. ໂອ້ຍ ພີ່ນ້ອງ ເຮັດແນວໃດອັນນີ້? ເຂົ້ານ້ຳຊ້ຳປາກໍບໍ່ມີເນາະ. ເວົ້າງ່າຍໆ ກໍຄືເປັນແມ່ຮ້າງລູກສອງ ລູກສາມເນາະ. ລູກສາມ. ອໍ ທີ່ວ່າຢູ່ນຳກັນນີ້ກະສອງຄົນເນາະ. ອໍ ຖາມອີກແດ່ ຈັກຄົນລູກເຈົ້ານີ້? ໝົດ ທັງໝົດ ເຈັດຄົນ. ເຈັດຄົນ. ຜູ້ຍິງຫ້າ ຜູ້ຍິງຫ້າ ຊາຍສອງ. ອໍ ກາຍນັ້ນເພິ່ນມີຄອບຄົວແລ້ວ ສະແດງວ່າ ມີໝົດແລ້ວ ຍັງແຕ່ສອງຄົນ. ອໍ ຍັງແຕ່ສອງຄົນນີ້. ຜູ້ນີ້ເປັນລູກຫຼ້າ. ແມ່ນ. ອໍ ພໍ່ແມ່ພີ່ນ້ອງ ຜູ້ນີ້ເປັນລູກຫຼ້າເດີ. ເພິ່ນກະຫາລ້ຽງລູກມານີ້ກະ ຫວຍ ເດືອນປາຍແລ້ວເນາະ. ແມ່ນ. ກ່ອນທີ່ຈະຫາລ້ຽງລູກມານີ້ເປັນແນວໃດ? ພໍ່ລຸງເພິ່ນກະເພິ່ນໂສເນາະ. ເພິ່ນໂສ. ເວົ້າງ່າຍໆ ກໍຄືຫາລ້ຽງກັນມາໄດ້ຈັກເດືອນແຫຼະ? ເພິ່ນໂສຮອດປີປາຍພຸ້ນເດ້. ປີປາຍ ພໍ່ແມ່ພີ່ນ້ອງ ປີປາຍເພິ່ນໂສຫັ້ນ ທີ່ວ່າສູ້ທົນ. ແຕ່ປີກາຍນີ້ເຮັດນາກໍເຮັດນາພໍຊ່ຳນັ້ນຫັ້ນແຫຼະ ເຮັດນາກໍ ມັນແບບ ແລ່ນໃສ່ຜົວແດ່ ຢາກເຮັດນາແດ່. ມັນໄມ່ມີຜູ້ຄ້ຳຜູ້ຂຶງເນາະ. ໄມ່ມີຜູ້ຊາຍ ເວົ້າງ່າຍໆ ກະຜູ້ຊາຍຢູ່ ແຕ່ວ່າເພິ່ນຍັງນ້ອຍ. ຍັງ ວັດແລ່ນໄປແລ້ວກະບອກລູກວ່າ ລູກວ່າຢາກສິກແລ້ວສິກໂລດ ວ່າລູກເອີຍ ສິກເອົາໃດ. ແຕ່ກີ້ລູກຊາຍເຈົ້ານີ້ບວດຢູ່ຕອນນັ້ນ. ແຕ່ກີ້ຫັ້ນລາວບວດ ບວດແລ້ວ ໂອ້ຍ ວ່າຊັ້ນຫັ້ນ ບໍ່ ພໍ່ບໍ່ໂສຫັ້ນບໍ່ໃຫ້ບວດ ບໍ່ໃຫ້ສິກດອກ. ລູກຫັ້ນ ພໍ່ໂສພັດບໍ່ມີໃຜຢູ່ອີກ ບໍ່ມີໃຜເບິ່ງແມ່ ບໍ່ມີໃຜຊ່ອຍເບິ່ງໄຮ່ເບິ່ງນາ. ແມ່ນ ນັ້ນແຫຼະ ໃຫ້ສິກອອກ ກໍເລີຍເພິ່ນສິກອອກມາ ພໍ່ແມ່ພີ່ນ້ອງ ກໍເລີຍມາຢູ່ນຳແມ່. ອັນນີ້ຄືຊີວິດຂອງແມ່ປ້າສົມບໍ່? ແມ່ນ. ແມ່ປ້າສົມຢູ່ທີ່ບ້ານກະລາງເໜືອເດີພໍ່ແມ່ພີ່ນ້ອງ. ຕອນນີ້ກໍຄືຝົນຕົກເນາະ ຝົນຕົກແລ້ວເພິ່ນກໍຕ້ອງດັງໄຟ ໜາວນີ້ແຫຼະເນາະ. ໄດ້ຢູ່ໃນເຄືອກອງໄຟມັນກໍອຸ່ນໄປອີກຢ່າງໜຶ່ງຫັ້ນນະ. ເອົ້າ ເຮີເຈົ້າພາຂຶ້ນໄປເບິ່ງເຂົ້ານ້ຳຊຳປາເຈົ້າແດ່ແມ່ປ້າ ຍັງຫຼາຍຍັງໜ້ອຍສ່ຳເລີໄປ ພໍ່ແມ່ພີ່ນ້ອງ. ແມ່ປ້າເພິ່ນພາຂຶ້ນໄປທາງຂ້າງເທິງເດີ. ແມ່ປ້າເພິ່ນກໍໜາວເດ້ນີ້ຮະ. ໄປແຂ່ງຝົນເຫັດໂຮເພິ່ນວ່າ ໂງ່ເຂົາໄປກິນເຂົ້າ ພີ່ນ້ອງ. ໂອ້ຍເນາະ ໂງ່ເຂົາກິນເຂົ້າມັນກະຍາກແຫຼະ. ບ້ານກະລັງເນີ ໜ່ວຍທີ 98 ເດີ ພໍ່ແມ່ພີ່ນ້ອງ. ເຮືອນຊານບ້ານຊ່ອງເພິ່ນກະຊິຢູ່ແຄມປ່າແຄມດົງພຸ້ນແຫຼະເນາະ. ເອົາ ດຽວໃຫ້ເພິ່ນຖ່າຍເຄື່ອງຖ່າຍຂອງແລ້ວເຮົາຈຶ່ງຊິຂຶ້ນໄປເນາະ. ອັນນີ້ກໍຄືຢູ່ແຄມປ່າວ່າຊັ້ນຊິ ອາໄສຢູ່ແຄມປ່າ. ຊິເວົ້າງ່າຍໆກະຄືແມ່ຮ້າງລູກ ແມ່ຮ້າງ ແຕ່ເພິ່ນກະລ້ຽງລູກລ້ຽງເຕົ້າຫັ້ນນະ ພໍ່ແມ່ພີ່ນ້ອງ. ເລີຍຂຶ້ນໄປອີກແລ້ວກະຊິຖາມເພິ່ນວ່າອາຍຸເພິ່ນຈັກປີແລ້ວ ເພາະວ່າເພິ່ນຕາຍໄດ້ປະມານເດືອນສອງເດືອນ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ເຮືອນຊານບ້ານຊ່ອງເພິ່ນກະພໍຢູ່ພໍເຊົາຢູ່ ແຕ່ວ່າເຂົ້ານ້ຳຊ້ຳປາແລ້ວໝົດແລ້ວ ພໍ່ແມ່ພີ່ນ້ອງເນາະ. ເຂົ້ານ້ຳຊ້ຳປາເພິ່ນກະໝົດແລ້ວ ເພິ່ນວ່າ ຊິມີເຂົ້າຢູ່ເຂົ້າກິນບໍ່ ເພິ່ນວ່າ ຕ້ອງໄດ້ຊື້ໄດ້ອັນນີ້ໝູ່ຕະຫຼອດນະ. ພໍ່ແມ່ພີ່ນ້ອງ ຊິໄດ້ຂຶ້ນໄປທາງເທິງພຸ້ນແຫຼະບາດນີ້. ໂອ້ ເຂົ້ານ້ຳຊ້ຳປາກະໝົດເນາະ. ໄດ້ຊື້ຕະຫຼອດບໍ່ແມ່ປ້າເຂົ້ານີ້? ໂອ້ ບໍ່ມີແລ້ວກະຢູ່ອີກເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ໄມ່ມີແລ້ວກະຢູ່ເພິ່ນວ່າເນາະ. ກະຕິດກັບທາງເຫຍື່ອແຫຼະ ພໍ່ແມ່ພີ່ນ້ອງເນາະ. ເພິ່ນກະຢູ່ກັບລູກກັບເຕົ້າເນາະ. ທຸກ ໄມ່ມີເຂົ້າກິນນີ້ມັນກະຍາກແລ້ວ ພໍ່ແມ່ພີ່ນ້ອງ. ຝົນຕົກ ຝົນບໍ່ຕົກ ນ້ຳຊິໃຊ້ກະບໍ່ມີ. ໂອ້ ຝົນຕົກມາ ນ້ຳໃຊ້ກະໄດ້ໄປຫາ ໄດ້ ໄປຫາບຢູ່ຫ້ວຍອີກ. ໂອ້ ເພິ່ນໄດ້ໄປຫາບຢູ່ຫ້ວຍພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດເດີ ບາດນີ້ແມ່ປ້າເອີຍ ມາຖ່າຍທອດຊີວິດແມ່ປ້າໃຫ້ເບິ່ງມື້ນີ້. ອັນນີ້ກໍຄືບ່ອນເຮັດຢູ່ເຮັດກິນເນາະ ໂຕນີ້ເນາະ. ເປັນໝໍ້ເພິ່ນຈະເອົາໄວ້ຢູ່ທາງເທິງນີ້ ພໍ່ແມ່ພີ່ນ້ອງ. ນີ້ ໂອ້ຍ ເຢັນໜາວຂະໜາດເນາະແມ່ປ້າເນາະ. ໜາວ ເພິ່ນຫາກະແຂ່ງຝົນໝາກທີໜຶ່ງນີ້ກໍມາຖ່າຍຄລິບເອົາເພິ່ນເລີຍໄດ໋ນີ້ ພໍ່ແມ່ພີ່ນ້ອງ. ນີ້ເຂົາ ໂອ້ ເສີເບິ່ງ ເບິ່ງ ເບິ່ງ ໄມ່ໄດ້ໂຕະ ໄມ່ໄດ້ອຳໄດ໋ ອັນນີ້ ພໍ່ແມ່ພີ່ນ້ອງເອີຍ. ນີ້ຍັງປະມານຢູ່ສາມສີ່ ຍັງປະມານຢູ່ສາມຖ້ວຍເນາະ. ປະມານຢູ່ສາມຖ້ວຍ. ເຮັດແລ້ວຊິກິນກຸ້ມສອງສາມມື້ຢູ່ບໍ່ ອັນນີ້ ພໍ່ແມ່ພີ່ນ້ອງ. ເຂົ້າ ເຂົ້າກໍໝົດແລ້ວ ບໍ່ມີເຂົ້າໜຽວ ບໍ່ມີເຂົ້າສັງ. ເຮັດແລ້ວຫຸງເອົາບໍ່ແຕ່ລະມື້? ໂອ້ ແຕ່ລະມື້ເລີຍ ເຂົ້າຫຸງເຂົ້າ. ອໍ ອັນນີ້ແມ່ນເພິ່ນລະສານີ້ແມ່ປ້າ. ອັນນີ້ກໍຊິໄດ້ໄປເຢບໄປຕຳເອົາບໍ່ນີ້ຮະ? ໄປເຢບມື້ນັ້ນຫັ້ນເດ້. ໂອ້ ວ່າຊິເຮັດ ຊິອັນນັ້ນກໍຕາກ ຊິເຮັດແນວໃດ ຊິຕາກນີ້. ໂອ້ ຄົນກໍເຮັດແລ້ວມັນຊິແຫ້ງເນາະ. ໂອ້ຍ ພໍ່ແມ່ພີ່ນ້ອງ ຢ້ານມັນບໍ່ແຫ້ງແຫຼະອັນນີ້ ເພາະວ່າຝົນຕົກຕະຫຼອດ. ອັນນີ້ຄືເຈົ້າໄປຮູດເອົາບໍ່ແມ່ປ້າ? ຂ້ອຍກ່ຽວ. ໂອ້ ກ່ຽວລະມາ ບ່ອນກ່ຽວປະໄວ້ເດ້. ອໍ ເຂົ້າຫັ້ນມື້ນັ້ນຫັ້ນ ບ່ອນບໍ່ສຸກຫັ້ນ ງົວກິນໝົດແລ້ວ. ດຽວນີ້ໝົດແລ້ວ ບໍ່ໄດ້ຍັງ ນີ້ ໄດ້ແຕ່ທໍ່ໄດ້ແລ້ວນີ້. ບ່ອນໄຮ່ຜູ້ກ່ຽວ. ອໍ ຂ້ອຍກ່ຽວສອງໄຮ່ ໄຮ່ໜຶ່ງຫັ້ນບໍ່ໄດ້ກ່ຽວ ໄປຊ້ຳໄຮ່ຕົວບໍ່ໄດ້ກ່ຽວເຊົ້ານີ້ ຈົນໝົດເລີຍ. ອໍ ເວົ້າງ່າຍໆກໍເຂົ້າປີນີ້ຫັ້ນຊິໄດ້ແຕ່ທໍ່ນີ້ແຫຼະເນາະ ເພາະວ່າມັນໝົດເດ້ ພໍ່ແມ່ພີ່ນ້ອງ ງົວໄປກິນເຂົ້າເພິ່ນນະນີ້. ຍັງ ພາກນີ້ບໍ່ໄດ້ກິນ. ອໍ ພາກນີ້ ມັນເຮົາໄປກິນໂຕະ ໂອ້ ໂຕະເຮົາກ່ຽວ. ສອງໄຮ່ຫັ້ນ. ອໍ ບ່ອນໄຮ່ຂ້ອຍກ່ຽວຫັ້ນ. ວ່າແລ້ວກໍກ່ຽວ ໄຮ່ໂຕເຈົ້າກ່ຽວບໍ່ໝົດນະ ງົວເຮົາໄປກິນໝົດແລ້ວ. ອັນໄຮ່ຈຸ່ມບໍ່ໄດ້ກ່ຽວ ໄຮ່ເທິງກັບໄຮ່ໂຕນັ້ນ ໃກ້ຖຽງກັບຫ້ອງໂຕນັ້ນຍັງບໍ່ໄດ້ກິນ. ໂອ້ ນີ້ພໍ່ແມ່ພີ່ນ້ອງ ໂອ້ຍເນາະ ເຂົ້າຊິສຸກ ເພິ່ນວ່າງົວເຮົາໄປກິນ. ແລ້ວໄປບອກເຂົາແລ້ວ ເຂົາວ່າແນວໃດຊະບັດນີ້? ໃຜ? ໄປບອກເຈົ້າຂອງງົວ ເຂົາວ່າ ລ້ຽງງົວແມ່ນບໍ່ວະ? ບໍ່ ເຂົາວ່າຈັກແມ່ນຈັກບໍ່ ແລ້ວງົວຫັ້ນຖືໝາກໂລງແດ່ ຖືເຄາະແດ່. ກະງົວຂາວແດ່. ກະຢ້ານງົວຫັ້ນ ບໍ່ແມ່ນງົວຈຸນີ້ ບໍ່ເບິ່ງງົວເຂົາ ເບິ່ງຈັກ. ມື້ອື່ນເຈົ້າຈັ່ງເບິ່ງຄັກແນ່ເນາະ. ອັນນີ້ກໍຄືເຂົ້ານ້ຳຊຳປາເພິ່ນນີ້ຍັງໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ຍັງປະມານສາມຖ້ວຍ ສີ່ຖ້ວຍນ້ອຍນີ້ແຫຼະ ປະມານນີ້. ແຕ່ວ່າເຂົ້າຕອນຊິກິນມື້ແລງນີ້ແຫຼະ ໂຕນີ້ ບໍ່ມີ. ເບິ່ງໄຂໃຫ້ເບິ່ງເບິ່ງດູຫັ້ນ. ບໍ່ມີ ມື້ແລງຫັ້ນ. ນັ້ນ ໝົດກ້ຽງບໍ່ລ່ອນແລ້ວພີ່ນ້ອງ. ບໍ່ມີເຂົ້າ. ເຂົ້າກິນກໍໝົດ. ການເຮັດຢູ່ເຮັດກິນ ຫາຢູ່ຫາກິນແຕ່ລະມື້ນີ້ຍາກຢູ່ບໍ່ແມ່ປ້າ? ໂອ້ຍ ຍາກ ຫາເງິນກໍບໍ່ໄດ້ຫາ ຝົນຕົກນີ້ແຮງບໍ່ໄດ້ຫາຫຍັງເລີຍ. ຄັນຝົນມີຕົກເດ້ຊະ ເຈົ້າຫາເງິນແບບໃດ ອັນຊື້ເຂົ້ານີ້? ອັນຝົນບໍ່ຕົກ ອັນຂ້ອຍຂຸດຈີຫຼອກຈີຫຼໍ 40 50 20 30. ອໍ ຄັນ ແລ້ວໂຮມແລ້ວກໍຊື້ເອົາ. ອໍ 4-5 ໂລ. ເຂົາຂາຍໂລເທົ່າໃດ? ໂລ 12 ໂລ 12,000 ກີບ. ແມ່ນ. ອໍ ຊື້ຢູ່ເມືອງຊົນ? ນີ້ໃນເຮືອນໃນແມ່ນ້ອງແດງ. ອໍ ເພິ່ນເອົາມາຂາຍຢູ່ນີ້. ເຂົາລາວເອງ. ອໍ ເຂົາສີຂາຍ ຜູ້ເຂົາໄດ້ເຂົ້າວ່າຊັ້ນເສ. ຜູ້ເຂົາໄດ້ເຂົ້າແລ້ວເຂົາສີມາຂາຍ ພໍ່ແມ່ພີ່ນ້ອງ. ອໍ ຊື້ນະ. ຖືວ່າຄັນຝົນຕົກນີ້ເຈົ້າບໍ່ໄດ້ໄປຫາເງິນ ເຂົ້ານີ້ກໍຄືຊິໝົດ ສ່ຳຕົວນີ້ເລີຍ. ບໍ່ມີບັນຫາແລ້ວ. ອໍ ມີແຕ່ຢືມເນາະ. ຢືມເອົາ ຢືມໝູ່ ພໍ່ແມ່ພີ່ນ້ອງ ແຕ່ເງິນຄຳນີ້ເພິ່ນກໍຍັງຢືມເຂົາມາຈ່າຍວຽກບ້ານການເມືອງ ຕົວນີ້ກໍໄດ້. ເງິນຄຳກໍບໍ່ມີ. ຍັງ 20,000 ກີບນະ. ຈັກຊິຊື້ຫຍັງ ຊື້ເຂົ້າກໍໄດ້ແຕ່ 2 ໂລ ບໍ່ຮອດຊ້ຳ. ມີຮອດຕິ 2 ໂລມັນກໍຕົກຢູ່ 24,000 ພຸ້ນແຫຼະ ຄັນໂລ 12 ກະ. ເຄີຍບໍ່ ເຄີຍແບບພາລູກອົດຫິວຢູ່ບໍ່ແມ່ປ້າ? ບໍ່ໄດ້ເຄີຍແຫຼະ. ຫາກແຕ່ດົນໆ ຫາກະເຄີຍຢູ່ ອົດຫິວຄູ່ປີ ອົດຫິວຫັ້ນ. ອໍ ແຕ່ພໍ່ລາວຍັງບໍ່ໄດ້ຕາຍກໍຫັ້ນອຶດແບບຊີ້ ແລ້ວກໍອຶດຄູ່ປີຫັ້ນ. ອໍ ບາງເທື່ອບໍ່ມີແລ້ວກໍອຶດແບບນີ້ແຫຼະ ຢູ່. ພໍ່ເພິ່ນຍັງຢູ່ ຍັງບໍ່ໄດ້ຕາຍ ກໍຢູ່ແບບນີ້ແຫຼະ ໄປຫາແຫຼະ. ແຕ່ລະມື້ໄມ່ໄດ້ຢູ່. ອັນນີ້ປີນີ້ພັດຝົນຕົກອະເລຍຫຼໍ ແຕ່ເກົ່າພັດຝົນບໍ່ໄດ້ຕົກ ຫານັ້ນຫານີ້ຍັງພໍໄດ້. ອໍ ອັນນີ້ຝົນຕົກແລ້ວຫາບໍ່ໄດ້ເລີຍ. ແຕ່ເກົ່າຍັງວ່າພໍໄດ້ຫາຂຸດຈິລໍເນາະ. ຫາຂຸດຈິລໍ ຫາອັນເຫັດ ຫາຮອນກໍພໍໄດ້. ອັນນີ້ຄັນຝົນຕົກນີ້ເຫັດກໍໄມ່ໄດ້ແຫຼະ. ໂອ້ ບໍ່ເຫັດ. ຝົນກໍຕົກນັ້ນ. ເຂົ້ານ້ຳຊ້ຳປາ. ແລ້ວແດດນີ້ ໂອ້ ຮອດ ຈັກມື້ໃດມັນຊິແດດ ຊິໄດ້ກິນເຂົ້າ. ວ່າຄັນມັນຝົນຕົກແບບນີ້ ເຂົ້ານ້ຳຊ້ຳປາມັນກໍກ້ອຍລົງໝົດແຫຼະ. ໂອ້ ຕາຍໝົດ ມັນກໍຫຼົ່ນໃນໄຮ່ນາ. ອໍ ເສຍດາຍ ເສຍດາຍເຂົ້າເຂົາ. ງົວກິນກໍປານນັ້ນ. ງົວກໍກິນເຂົ້າ ເຂົ້າຊິກິນກໍໝົດ ພໍ່ແມ່ພີ່ນ້ອງ. ນີ້ ໄຂເບິ່ງດູແມ່ປ້າ ຈັບເບິ່ງດູຫາ ຊິໄຂໃຫ້ເບິ່ງອີກເທື່ອໜຶ່ງນີ້ ເບິ່ງດູພໍ່ແມ່ພີ່ນ້ອງ. ເຂົ້ານີ້ກໍໝົດແລ້ວເພິ່ນວ່ານີ້ ຊິກິນຕອນແລງນີ້ກໍບໍ່ມີແລ້ວເພິ່ນວ່າ. ບໍ່ມີ. ນີ້ ແລ້ວກັນໂລດບາດນີ້ ຊິໄດ້ຫຸງເຂົ້າຕົວນັ້ນ. ສ່ວນຫຼາຍນີ້ເພິ່ນຈະໄດ້ຫຸງເຂົ້າກິນເພິ່ນວ່າ. ໂອ້ ນ້ອງຕຸກຕາເພິ່ນຫຸງໄວ້ແລ້ວແມ່ນບໍ່? ໂອ້ ເອົາ ມາເວົ້າສູ່ຟັງເບິ່ງ ຫຸງເຂົ້ານີ້ເຈົ້າຫຸງແບບໃດ? ເຈົ້າບໍ່ໄດ້ມີໄຟຟ້າ ບໍ່ໄດ້ມີອັນນີ້ ເພິ່ນຊິຫຸງເຂົ້າໄດ້. ລາວກໍຫຸງອັນນີ້ຫະ. ລາວຫຸງຖ້ວຍໜຶ່ງ. ໂອ້ ເອົາເຂົ້າໃສ່ໝໍ້ນີ້ຖ້ວຍໜຶ່ງ. ຫຸງແລ້ວກໍເຮົາໃສ່ບໍ່ຫຼາຍ ເຂົ້າຫັ້ນຖ້ວຍໜຶ່ງຫັ້ນ ສອງຖ້ວຍມັນເຫຼືອອີກໝໍ້ນ້ອຍ. ອໍ ສອງຖ້ວຍນີ້ມັນເຫຼືອເພິ່ນວ່າ. ເຂົ້າຖ້ວຍໜຶ່ງກັບເຊີນ້ຳນີ້ຫຼາຍບໍ່ ສ່ຳໝໍ້ນີ້? ນ້ຳກໍສ່ຳນີ້ແຫຼະ ສ່ຳເຂົ້າຢູ່ນີ້ແຫຼະ. ອໍ ເຂົ້າຢູ່ສ່ຳເຫຼືອ ເຮົາກໍໃສ່ນ້ຳສ່ຳນັ້ນ. ຫັ້ນມັນບໍ່ຜຸຫັ້ນ ເຮົາໃສ່ຕື່ມອີກນ້ຳ. ອໍ ເອົານ້ຳເພີ່ມໃສ່ອີກກໍໄດ້. ອໍ ເຮົາເພີ່ມຂຶ້ນອີກ ຫັ້ນເຂົ້າມັນບໍ່ຜຸ ມັນໝໍ້ນັ້ນ. ຫຼືວ່າເຈົ້າກິນເຂົ້າໜຽວບໍ່ໄດ້ບໍ່ ຫຼືວ່າແນວໃດ? ໄດ້ຄືກັນ ຫາກມັນບໍ່ມີແລ້ວກໍກິນໂຕນີ້. ອໍ ກິນໂຕນີ້ມັນຊິປະຢັດກວ່າ. ອໍ ບໍ່ມີແລ້ວກໍກິນ. ຄັນເຮົາກິນເຂົ້າໜຽວນີ້ມັນຊິເປືອງ. ບໍ່ໄດ້ເປືອງປານໃດ. ໄມ່ເປືອງບໍ່? ອໍ ຂ້ອຍມາມີແຕ່ສອງຖ້ວຍນີ້. ໂອ້ ຕອນເຊົ້າຕອນແລງ. ຫັ້ນບາງເທື່ອຫັ້ນມາມີເຂົ້າຫຼາຍກໍສາມຖ້ວຍນີ້ຮອດຕອນແລງເລີຍ. ໂອ້ ສາມຖ້ວຍນີ້ໜຶ້ງຮອດຕອນແລງ. ເພາະວ່າສາມຄົນມັນກໍບໍ່ໄດ້ເປືອງພໍພິລຶກເນາະ. ເນາະ. ບໍ່. ອໍ ບໍ່ໄດ້ເປືອງພໍ່ແມ່ພີ່ນ້ອງ ກໍຢູ່ກັນສາມຄົນ. ຄັນເຈົ້າຫຸງແບບນີ້ເດ້ ຫຸງເຕັມໝໍ້ນ້ອຍນີ້ ກຸ້ມຮອດຕອນແລງບໍ່? ອັນນີ້ຫາບໍ່ກຸ້ມ. ໄດ້ແຕ່ຄາບດຽວບໍ່? ໄດ້ແຕ່ຄາບດຽວ ຕອນເຊົ້າກໍຫຸງຊ່ຳນີ້ກໍໄດ້ແຕ່ຄາບດຽວ. ອໍ ເອີ ກໍຊິລຸກອອກນາເດ້. ໂອ້ ເພິ່ນກໍຕ້ອງເອົາເຂົ້າອັນ ເອົາເຂົ້າເຈົ້ານີ້ອອກໄປນຳ. ເອີ ເອົາ ບໍ່ມີກໍອອກແລ້ວ ຕັກໃສ່ຖົງຢາງອອກໄປເນາະ. ພໍ່ແມ່ພີ່ນ້ອງ ເຂົ້າໜຽວແລ້ວເອົາເຂົ້າເຈົ້າເອົາ. ມັນອີກຄົນລາງເທື່ອມັນກິນເຂົ້ານຳເຂົ້າບັກຈິກ. ອໍ ກິນເຂົ້ານຳພີ່ນ້ອງເນາະ. ອັນນີ້ກໍຄືຊີວິດຂອງແມ່ປ້າ ພໍ່ແມ່ພີ່ນ້ອງ ເພິ່ນກະຫຸງເຂົ້າເຈົ້າສູ່ລູກກິນ. ບໍ່ມີ. ໜໍ່ໄມ້ລູກຕອກກໍບໍ່ມີ. ມັນມີອອກຄືແຕ່ເກົ່າແຫຼະນະ ບ້ານເຮົານະ ມັນໝົດແຫຼະ. ໜໍ່ໄມ້ໜໍ່ໝັ້ນກໍໄດ້ ແຕ່ເກົ່າຍັງວ່າມີໜໍ່ໄມ້ພໍໄດ້ຫາ ພໍໄດ້ມາເຮັດອາຫານກິນ. ອັນນີ້ມັນຫາຍາກອີ່ຫຼີ ພໍ່ແມ່ພີ່ນ້ອງ. ຄັນຜູ້ທຸກຜູ້ຍາກອີ່ຫຼີກໍ ຈົນວ່າໄມ່ມີເຂົ້າກິນຄືວ່າຫັ້ນແຫຼະ. ເຮືອນຊານບ້ານຊ່ອງນີ້ກໍພໍໄດ້ຢູ່ຢູ່ເນາະແມ່ປ້າເນາະ. ຍັງໄດ້ ໄປເຮືອນໃໝ່ເລີຍຂ້ອຍຫັ້ນ ຢູ່ບໍ່ໄດ້ແລ້ວປີນີ້ຫັ້ນ ໝົດປີນີ້. ມັນເປັນໃດ? ຢູ່ນີ້ໝົດເລີຍ ເບິ່ງມັນກິນໝົດແລ້ວນີ້. ປວກບໍ່? ຫັ້ນ ຫັ້ນ ມັນຂຶ້ນຫັ້ນ ຂຶ້ນໝົດເທິງນີ້ ນີ້ ຝານີ້ໝົດແລ້ວ ຮອດແຄມັນນະ ຂຶ້ນໄປກິນໝົດ. ຂ້ອຍເຄາະອອກສຽງຫຍາບ ຫຍາບ ຫຍາບ ມັນຕາຍນີ້ ນີ້ ໝົດແລ້ວ ປວກ ທາງພຸ້ນກໍໝົດ. ເອີ ປວກຂຶ້ນນະເນາະ. ປວກຂຶ້ນ. ໂອ້ຍ ມັນກໍຢູ່ບໍ່ໄດ້ແລ້ວ ປວກຂຶ້ນແລ້ວກໍໄດ້ ພີ່ນ້ອງເອີຍ. ເດືອນ 4 ເດືອນ 5 ນີ້ຊິໄດ້ມ້າງອີກ. ຍ້າຍ ປູກບ່ອນໃໝ່ອີກ. ບໍ່ໄດ້ດອກ. ຈັ່ງນັ້ນມັນຊິຫັກທັບອີກເນາະ. ອັນນີ້ອັນ ຫາເງິນອີກແລ້ວ ເພື່ອຊິໄດ້ຍ້າຍ. ມີຈັກຢູ່ຊື້ເຂົ້າ ມີຈັກຢູ່ຍ້າຍເຮືອນນີ້ບາດນີ້. ເອົ້າ ຍາມແລ້ງພຸ້ນແຫຼະ. ຄັນສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຫັນເຈົ້າແລ້ວນີ້ ລະຫວ່າງເຂົ້າສຳຄັນບໍ່? ຄັນສົມມຸດວ່າເພິ່ນຖາມມານີ້ນະ ຢາກໄດ້ຢູ່ບໍ່ເຂົ້າ? ເອີ. ສົມມຸດວ່າເພິ່ນຊິຊື້ໃຫ້ເສຍຈັກສອບໜຶ່ງ. ເຂົ້າກໍຢາກໄດ້ ກໍຢາກໄດ້ຫັ້ນ ເພິ່ນຄິດເຫັນວ່າອັນນັ້ນ ວ່າແມ່ຮ້າງແມ່ໝ້າຍຫັ້ນ ກໍເຂົ້າກໍຢາກໄດ້ ນ້ຳກໍຂ້ອຍຢາກໄດ້. ເພາະວ່າໂຕທີ່ສຳຄັນໃນການດຳລົງຊີວິດຂອງເຈົ້າໃນປັດຈຸບັນນີ້ນະ ໂຕເລີຍທີ່ວ່າສຳຄັນສຸດໆເລີຍ ທັງເຂົ້າທັງນ້ຳນີ້ ໂຕເລີຍສຳຄັນກວ່າໝູ່. ເປັນນ້ຳໃຊ້ນ້ຳເຊີນີ້ຂ້ອຍຢາກໄດ້ຢູ່. ອໍ ໂຕນັ້ນແຫຼະສຳຄັນອີ່ຫຼີ. ສຳຄັນ. ບັດເຂົ້ານີ້ເດ້ຊະ? ເຂົ້າກໍ ໂຕຊິພາລູກເຕົ້າເຈົ້າກິນນີ້ ສຳຄັນອີ່ຫຼີແຫຼະ. ອໍ ເຂົ້າກໍຢາກໄດ້ຢູ່ ດຽວນີ້ຄືບໍ່ມີນີ້ຢາກໄດ້. ເພິ່ນກໍຢາກໄດ້ເຂົ້າແດ່ ພໍ່ແມ່ພີ່ນ້ອງເອີຍ. ຍາມແລ້ງອີກກໍບໍ່ມີແລ້ວ. ອັນນີ້ນີ້ຄືເອົາໄປກິນອີກຈັກສອງຄາບຊິໄປ ເອົາ. ເອີ. ຂ້ອຍກຳລັງຕີໃຫ້ວ່າສອງຄາບນີ້ໝົດ ໂຕນີ້ຫັ້ນ ເພາະວ່າເພິ່ນຊິ ມື້ອື່ນນີ້ເພິ່ນກໍຊິໄດ້ເອົາມາຫຸງອີກຖ້ວຍໜຶ່ງເນາະ. ເອີ. ກໍຍັງຢູ່ສອງຖ້ວຍ ກໍຕອນແລງກໍຫຸງອີກຖ້ວຍໜຶ່ງ ກໍຍັງອີກຖ້ວຍໜຶ່ງ. ກໍໝົດໄປແລ້ວເດ້ ພໍ່ແມ່ພີ່ນ້ອງ. ໂອ້ຍ ມັນ ຄັນຝົນຕົກມາອີກສອງສາມມື້ເດ້ ຊິໄປຢູ່ໄປກິນແນວໃດບາດນີ້? ໂອ້ຍ. ມັນຊິມີໄດ້ພາກັນອົດກັນຫິວຊະບໍ່ບາດນີ້? ຕາຍນີ້. ໂອ້ຍເນາະ ຄືວ່າແນວນັ້ນແທ້. ມັນວ່າມີແຕ່ພາລູກຕາຍຢ່າງດຽວແລ້ວວ່າ. ໄປຫາຢືມເອົາໃນບ້ານນີ້ຫັ້ນໝູ່. ແລ້ວກໍຫາເງິນໃຊ້ເຂົາ. ໂອ້ຍ. ຫາເງິນອີກໃຊ້ເຂົາ. ຄັນຝົນຕົກແບບນີ້ຫາເງິນກໍບໍ່ໄດ້. ບໍ່ໄດ້. ເອົ້າ. ຫາເງິນກໍຍາກ. ຫາເງິນກໍຍາກ ແມ່ປ້າເພິ່ນວ່າ. ເມື່ອວານນີ້ບໍ່ມີເງິນ ໂອ້ ຜູ້ລົບໄປຈັກໜ້ອຍ ຜູ້ນັ້ນອີກ. ເອົ້າ ເຂົາຢາກໄດ້ດຽວນີ້ໄດ້ເງິນປະກັນໄພ ໂອ້ ຕາຍແລ້ວ. ຊິເອົາເງິນມາແຕ່ໃສເນາະ? ໄມ່ມີຜູ້ຫາ ໄມ່ມີຜູ້ອັນນັ້ນເຮີໄດ໋. ຂ້ອຍກໍແລ່ນໄປ ຝົນຕົກຍິໆຢູ່ພຸ້ນ ໄປຊີ້ແຫຼະ ຕົກຄືຫວ່າງໜຶ່ງ. ເອີ. ແລ່ນໄປ ຕອນເຮົາເອີ້ນໃສ່ເຈົ້າຫັ້ນ. ອໍ. ໂອ້ຍ ປ້າເອີຍ ຊ່ວຍຂ້ອຍໄດ້ ຄືຈັກຢາກໄດ້ເງິນປະກັນໄພ. ເຂົາຢາກໄດ້ດຽວນີ້ ດຽວນີ້ ເຂົາວ່າ. ເອົ້າ ເຮັດແນວໃດຊິໄດ້ແມ່ນບໍ່? ຊິບີບຂີ້ໃຫ້ມັນເປັນເງິນເປັນຄຳ ມັນກໍບໍ່ໄດ້ແລ້ວເນາະ. ໂອ້ໂຫ. ເພິ່ນແຮ່ງເຕັກແມ່ຮ້າງນາງໝ້າຍ ພໍ່ແມ່ພີ່ນ້ອງ ຫາຢູ່ຫາກິນກະພໍແຕ່ສ່ຳນັ້ນແຫຼະ ຄືເຮົາຮູ້ຈັກຫັ້ນແຫຼະ ໄມ່ມີຜູ້ຊາຍທີ່ວ່າເປັນຫຼັກເປັນແຫຼ່ງໃຫ້ເພິ່ນເນາະ. ຢູ່ແຕ່ກັບລູກຜູ້ຊາຍຢູ່ ກັບລູກຜູ້ຍິງຢູ່ ແຕ່ວ່າລູກຍັງນ້ອຍ 10 ປາຍປີ ພໍ່ແມ່ພີ່ນ້ອງເອີຍ. ເອົາ ຄລິບວິດີໂອໜ້າມາພໍ້ກັນໃໝ່ເດີ ເປັນແນວໃດກະຝາກຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແມ່ປ້າສູ້ຊີວິດຕໍ່ໄປ ພໍ່ແມ່ພີ່ນ້ອງ. ຊື່ວ່າແມ່ປ້າສົມ ແມ່ນບໍ່? ໂດຍ. ແມ່ປ້າສົມ ບ້ານກະລາງເໜືອ ພໍ່ແມ່ພີ່ນ້ອງເອີຍ. ສູ້ຊີວິດກັບລູກສອງຄົນເນາະ ອາໄສການດຳລົງຊີວິດຢູ່ຕາມ ໝູ່ບ້ານເນາະ ແຕ່ວ່າເປັນຄອບຄົວທີ່ວ່າເປັນແມ່ຮ້າງນາງໄມ້ວ່າຊັ້ນຊະ. ເອົາ ວິດີໂອໜ້າພໍ້ກັນໃໝ່. ຄລິບນີ້ຂອບບຸນຂອບຄຸນທີ່ຮັບຊົມແຕ່ຕົ້ນຈົນຈົບ. ມາຮອດນີ້ບ່າວບາງຈະໄດ້ອຳລາພາຈາກແມ່ປ້າພ້ອມເດີ ແມ່ປ້າເດີ. ເອົາ ຄລິບໜ້າພໍ້ກັນໃໝ່. ເອົາ ສະບາຍດີ. ຈ້າ.